ສະບາຍດີພໍ່ແມ່ພີ່ນ້ອງທີ່ຢູ່ໃນລາວ ແລະ ຢູ່ຕ່າງປະເທດ ແລະ ກໍສະບາຍດີພໍ່ແມ່ພີ່ນ້ອງ FC ທາງຝັ່ງໄທເບິດສູ່ຄູ່ສູ່ຄົນນະ. ນາຍົກລັດຖະມົນຕີ ສອນໄຊ ສີພັນດອນເນາະ ໄດ້ໃຫ້ເຂົ້າສຳພາດກັບສື່ຂອງທາງ ສປປ ຈີນເນາະ. ທາງ ສປປ ຈີນ ກໍໄດ້ຖາມນະ ວ່າຄັ້ງໜຶ່ງ ສອນໄຊ ສີພັນດອນນັ້ນເຄີຍໄດ້ອ່ານໜັງສືນະ ບົດຄວາມຂອງທ່ານ ສີຈິ້ນຜິງເນາະ ນາຍົກແຫ່ງ ສປປ ຈີນນະ. ຄຳຕອບຂອງລາວ ອັນເຮັດໃຫ້ປະຊາຊົນທາງຝັ່ງລາວອຶ້ງທຶ້ງໄປເລີຍນະ. ລາວບອກວ່າລາວຫັ້ນໄດ້ຖືເອົາປະຊາຊົນເປັນໃຈກາງເນາະ ແລະ ກໍໄດ້ຖືປະຊາຊົນເປັນກົກນະ, ນຳເອົາຄວາມຄິດເຫັນ, ຄຳສະເໜີ, ຄວາມມຸ່ງມາດປາດຖະໜາຂອງປະຊາຊົນ, ພັດທະນາທຸກຢ່າງເພື່ອປະຊາຊົນນະ. ໄປຟັງຄລິບວິດີໂອບົດສຳພາດຂອງນາຍົກລັດຖະມົນຕີນະ ສອນໄຊ ສີພັນດອນ ແຫ່ງ ສປປ ລາວ ໄປຟັງກັນ. ຂ້າພະເຈົ້າຮັບຮູ້ວ່າທ່ານເຄີຍອ່ານໜັງສືຂອງທ່ານ ສີຈິ້ນຜິງ ເຊັ່ນ ການຫຼຸດພົ້ນຈາກຄວາມທຸກຍາກ, ແນວຄິດໃດໃນປຶ້ມເຫຼົ່ານີ້ສ້າງແຮງຈູງໃຈໃຫ້ແກ່ທ່ານ? ແນວຄິດທີ່ເພິ່ນໄດ້ຂຽນໄວ້ປຶ້ມນັ້ນ ອັນສຳຄັນນະແມ່ນເພິ່ນຖືເອົາປະຊາຊົນເປັນຫຼັກໃນການນຳພາຂອງພັກ. ຖ້າວ່າປະຊາຊົນສະໜັບສະໜູນ ພັກພວກເຮົານີ້ມີຄວາມໝັ້ນຄົງຍືນຍົງ. ຖ້າວ່າປະຊາຊົນບໍ່ສະໜັບສະໜູນນີ້ ພັກກຳອຳນາດນີ້ກໍຈະມີ ເອີ້ນວ່າຄວາມສ່ຽງ ແລະ ສັ່ນຄອນເນາະ. ຍ້ອນແນວນັ້ນແຫຼະ ເພາະລາວ ແລະ ຈີນນີ້ມີພັກການເມືອງດຽວເນາະ ຊຶ່ງແມ່ນພັກຄອມມິວນິດນັ້ນແຫຼະ ເປັນຜູ້ນຳພາ. ສະນັ້ນ ການຖືປະຊາຊົນເປັນໃຈກາງ, ຖືປະຊາຊົນເປັນກົກ, ນຳເອົາຄວາມຄິດຄຳເຫັນ, ຄຳສະເໜີ, ຄວາມມຸ່ງມາດປາດຖະໜາຂອງປະຊາຊົນ ແລ້ວກໍພັດທະນາທຸກສິ່ງທຸກຢ່າງແມ່ນເພື່ອປະຊາຊົນ. ອັນນີ້ເປັນຫຼັກການທີ່ຈະຕ້ອງໄດ້ຍຶດໝັ້ນໃນຫຼັກການຂອງພັກ ກໍຄືອຸດົມຄະຕິຂອງພັກ. ຟັງມາແລ້ວເປັນຈັ່ງໃດພວກເຈົ້ານະ? ເຊື່ອວ່າຫຼາຍຄົນກໍຄົງຈະນຶກພາບອອກນະ ເພາະວ່າຄຳຕອບທີ່ລາວຕອບກັບການສຳພາດນັ້ນນະ ມັນຕ່າງກັນສິ້ນເຊີງນະ. ໜຶ່ງ ບໍ່ໄດ້ຖືເອົາປະຊາຊົນເປັນກາງເນາະ, ຖືເອົາແຕ່ພັກລັດນະ ເຮັດຕາມອຳເພີໃຈນະ. ເຂົາບອກວ່າເອົາປະຊາຊົນເປັນກົກເຫງົ້ານະ, ອັນນີ້ກໍບໍ່ແມ່ນຄວາມຈິງ. ຄວາມເປັນຈິງ ເຂົາຖືເອົາແຕ່ພັກຂອງພວກເຂົາເປັນກົກເຫງົ້າ, ເຂົາບໍ່ໄດ້ຖືເອົາປະຊາຊົນນະ. ຄວາມຄິດເຫັນຂອງປະຊາຊົນທີ່ນຳສະເໜີໄປຫຼາຍເລື່ອງໃຫ້ແກ້ໄຂບັນຫາຕ່າງໆ, ເລື່ອງຄ່າເງິນນະ, ເລື່ອງການສຳປະທານທີ່ດິນນະ, ທຸກຢ່າງລ້ວນແຕ່ບໍ່ເຄີຍແກ້ໄຂ. ແມ່ນແຕ່ວ່າເລື່ອງການຂຸດຄົ້ນແຮ່ຄຳຢູ່ໃນປະເທດກໍຄືກັນນະ, ເພາະປະຊາຊົນໄດ້ຮັບຄວາມເດືອດຮ້ອນນະ, ກໍບໍ່ຍອມແກ້ໄຂ, ບໍ່ຍອມອອກມາເວົ້າວ່າ ຫຼື ໃຫ້ສຳພາດເວົ້າເຖິງເລື່ອງນີ້ແມ່ນແຕ່ໜ້ອຍດຽວນະ. ຄວາມມຸ່ງມາດປາດຖະໜາຂອງປະຊາຊົນນັ້ນບໍ່ເຄີຍໃສ່ໃຈເລີຍແມ່ນແຕ່ໜ້ອຍດຽວ. ພັດທະນາທຸກຢ່າງເພື່ອກຸ່ມກອງ, ເພື່ອໂຕເອງ, ບໍ່ເຄີຍພັດທະນາເພື່ອປະຊາຊົນນະ, ພັດທະນາເພື່ອແຕ່ພັກຂອງພວກເຂົາ. ສຳລັບປະຊາຊົນນັ້ນບໍ່ມີທາງນະ. ຄຳເຫັນຂອງປະຊາຊົນທີ່ສະເໜີອອກມາ ຖ້າເປັນສະເໜີທາງດ້ານລົບນະ ກະຊິຖືກອຸ້ມນະ ຫຼືວ່າຖືກເອົາໄປຕິເຕືອນ ຫຼືແມ່ນແຕ່ບາງຄົນອາດຈະຖືກໄລ່ອອກຈາກໜ້າທີ່ການງານນະ. ຢ່າງເຊັ່ນ ທ່ານ ດຣ. ຄຳເຜີຍນະ, ທ່ານກໍເປັນ ສສ ຜູ້ໜຶ່ງທີ່ເວົ້າຢູ່ໃນສະພາ, ເພາະການສະເໜີຂອງທ່ານ ດຣ. ຄຳເຜີຍ ຢາກໃຫ້ມີການປ່ຽນແປງໄປໃນທາງທີ່ດີນະ, ຢາກໃຫ້ຊີວິດຂອງປະຊາຊົນດີຂຶ້ນ, ຢາກໃຫ້ເຂົາໄດ້ຮັບການພັດທະນາທາງດ້ານການສຶກສາ. ພຽງແຕ່ຄຳເວົ້າເທົ່ານີ້ກະຍັງນະ ປົດລາວອອກຈາກຕຳແໜ່ງ ແລ້ວກະໃຫ້ລາວຫັ້ນອອກຈາກຂ້າລາຊະການ ໂດຍບໍ່ໃຫ້ລາວຫວນກັບເຂົ້າໄປເຮັດວຽກເຮັດງານໃນສະພາ, ແມ່ນແຕ່ວ່າວຽກງານຫຍັງກະຢ່າທີ່ຢູ່ໃນ ສປປ ລາວນະ. ຄວາມມຸ່ງໝັ້ນປາດຖະໜາຂອງປະຊາຊົນນະ ຢາກໃຫ້ຫຼຸດພົ້ນອອກຈາກການດ້ອຍພັດທະນານະ, ແຕ່ຄຳເວົ້າຂອງນາຍົກມີແຕ່ຄຳເວົ້າທີ່ໜ້າມືຫັນມາໃສ່ຫຼັງມືນະ. ໂຕຈິງກົງກັນຂ້າມເບິດທຸກຢ່າງນະ. ນາຍົກນະ ບໍ່ເຄີຍຟັງຄຳຄິດເຫັນ ຫຼື ຄຳສະເໜີຂອງປະຊາຊົນເລີຍນະ. ຖະໜົນຫົນທາງເປ່ເພ ສະເໜີໄປນະ ຫຼືວ່າເຮັດຄລິບອອກມາ ໄປຈັບເຂົານະ ເອົາເຂົາໄປສຳມະນາ ແບບໃດລະຈິເອີ້ນວ່າຟັງຄຳຄິດເຫັນຂອງປະຊາຊົນນະ? ປະຊາຊົນຖ້າຈະອ້າປາກຖາມ ຫຼືເວົ້າຖາມເລື່ອງຫຍັງກະຢ່າ ບໍ່ມີການຟັງ, ເວົ້າຜິດຫູໜ້ອຍໜຶ່ງ ເຮັດໄປລະນະ. ເອົາບົດລາຍງານ, ຂຽນບົດລາຍງານ, ຂຽນໜັງສືຂຶ້ນມາໃຫ້ປະຊາຊົນອອກມາອ່ານ, ເຮັດໄປດ້ວຍຄວາມຮູ້ບໍ່ເທົ່າບໍ່ເຖິງການ, ເຈ້ຍປະເຈີຢູ່ນັ້ນນະ. ອະຫຍັງຄືທ່ານຍັງກ້າອອກມາສຳພາດໃຫ້ກັບສື່ຕ່າງໆ ເຂົາໄດ້ມາໄດ້ຍິນໄດ້ເຫັນຂອງປະຊາຊົນຫັ້ນ? ເບິ່ງຈາກໂດຍລວມແລ້ວກະຄື ການພັດທະນາຫັ້ນຍັງບໍ່ທັນເຂົ້າຮອດເຂົ້າເຖິງນະ, ຍັງຫ່າງໄກຄວາມພັດທະນາ, ຍັງຫ່າງໄກການຫຼຸດພົ້ນອອກຈາກການດ້ອຍພັດທະນາ. ເບິ່ງເຫັນງ່າຍໆຕາເປົ່າເລີຍ, ຖະໜົນຫົນທາງ. ຢ່າໄປຖາມຫາສະພາບຄ່າຄອງຊີບນະ, ຄຸນນະພາບຊີວິດນະ, ອັນນີ້ນີ້ເຮົາຍັງບໍ່ທັນເວົ້າເຖິງກ່ອນ, ເວົ້າເຖິງຖະໜົນຫົນທາງກ່ອນ. ທຸກຢ່າງປະຊາຊົນເປັນຄົນອອກເກັບເງິນສ້າງຖະໜົນຫົນທາງເອງນະ. ລັດເກີດເປີດກອງປະຊຸມ ເອົາຊອງຂາວມາຍື່ນໃຫ້ກັບປະຊາຊົນນະ, ຕ້ອງຊຸກຍູ້ກອງປະຊຸມ. ການສຳພາດຂອງທ່ານປະດິດຄຳເວົ້າອອກມາຫັ້ນແທບຈະສວຍຫຼູທຸກຄຳນະ, ແຕ່ສະພາບຄວາມເປັນຈິງຫັ້ນບໍ່ມີເລີຍ, ບໍ່ລົງມືເຮັດເລີຍ. ບອກແຕ່ວ່າເງິນເຂົ້າລັດເທົ່ານັ້ນເທົ່ານີ້ຕື້, ສ້າງເງິນມະຫາສານຈາກລົດໄຟເທົ່ານັ້ນເທົ່ານີ້ຕື້ນະ, ໄດ້ຜົນປະໂຫຍດຈາກລົດໄຟເທົ່ານັ້ນເທົ່ານີ້ຕື້, ຂົນສົ່ງຜົນລະໝາກລ່າງໄມ້ພືດຜັກອອກໄປຂາຍປະເທດເພື່ອນບ້ານໄດ້ເທົ່ານັ້ນເທົ່ານີ້ຕື້, ແຕ່ເງິນໃນຄັງພັດບໍ່ມີ. ແຕ່ບໍ່ມີເງິນພັດທະນາ. ຖະໜົນຫົນທາງເປ່ເພ, ປະຊາຊົນຕ້ອງໂຮມໂຕກັນ, ອອກເງິນກັນ ມາສ້ອມແປງທາງເອງ. ຢາກໄດ້ຄຸນນະພາບຊີວິດທີ່ດີ, ປະຊາຊົນຕ້ອງສ້າງເອງ. ໂຮງພະຍາບານບໍ່ມີເຄື່ອງໄມ້ເຄື່ອງມື, ກໍຕ້ອງມາຂໍໃຫ້ປະຊາຊົນອອກເງິນຊ່ວຍຊື້ອຸປະກອນເຄື່ອງໄມ້ເຄື່ອງມື, ທັງໆທີ່ຕ່າງຊາດກໍຍັງມາຊ່ວຍເຫຼືອ 5 ລ້ານ US ດອນລາ. ເອົາມາໃຫ້ທັງຢົກຢາ, ເອົາມາໃຫ້ທັງເຄື່ອງໄມ້ເຄື່ອງມືທາງແພດໝໍ. ຂອງພວກນັ້ນໄປໃສກໍບໍ່ຈັກນະ, ບໍ່ຮອດມືປະຊາຊົນເລີຍ. ຄຳເວົ້າທີ່ຄຳເວົ້າເປັນຄຳເວົ້າຂອງຜູ້ນຳ, ເປັນຄຳເວົ້າທີ່ສວຍຫຼູ, ແຕ່ສະພາບຄວາມເປັນຈິງ ປະຊາຊົນນັ້ນແຫ່ຫຼັ່ງໄຫຼກັນອອກໄປເຮັດວຽກໄປຕ່າງປະເທດ. ໂຮງຮ່ຳໂຮງຮຽນບໍ່ມີຄົນໄປເຂົ້າໂຮງຮຽນນະ, ນອກຈາກລູກເຈົ້າຫຼານນາຍ. ດຽວນີ້ຄົນປະຊາຊົນທຳມະດາ ພໍອ່ານໄດ້ຂຽນອອກ ເຂົາຢຸດແລ້ວ. ພັດທະນາເລື່ອງຫຍັງໃຫ້ກັບປະຊາຊົນ? ວຽກເຮັດໃນປະເທດບໍ່ມີນະ, ແກ້ໄຂເງິນເຟີ້ບໍ່ໄດ້. ຄຸນນະພາບຊີວິດຂຶ້ນທຸກຢ່າງ ຍົກເວັ້ນເງິນເດືອນ. ອັນໃດທ່ານຈຶ່ງມາເອີ້ນວ່າແກ້ໄຂນະ? ນະ ຊົມເຊີຍທ່ານເດີ, ຄຳເວົ້າທ່ານນັ້ນສວຍດູສວຍດີຂະໜາດນະ, ຫຼູຫຼາ. ແຕ່ຄວາມເປັນຈິງນະທ່ານ ຈັ່ງຊີ້ນະ.